ໂອ້ ຫຼຽວເບິ່ງທາງດ້ານໜ້າຄືວ່າກວ້າງໆເນາະ ບໍ່ແມ່ນ 2 ເມດປາຍພຸ້ນບໍ່ຈັກເນາະນີ້ເນາະ ອາດຈະເປັນ 2 ເມດກວ່າ ຈັກ 2 ເມດເທົ່າໃດ. ເອົາ ດຽວເຮົາມາເຈີກັບຄູໂບຕ້າອີກລຸ້ນໜຶ່ງພີ່ນ້ອງ ດຽວເບິ່ງທາງດ້ານຂ້າງກ່ອນ ຈະເປັນລຸ້ນໃດ. ໂອ້ ນ້ຳຄອງເພິ່ນຍັງປ່ອຍມາຢູ່ເດ້ພີ່ນ້ອງເອີຍ. ປາດໂທ້ ຂະໜາດໃນເຂົ້າເລີ່ມອອກຮວງຫຼາຍແລ້ວ ກໍຍັງເປັ່ງມາ. ຄອງຊົນລະປະທານເພິ່ນຖືວ່າມາດຕະຖານ ປ່ອຍມາຢູ່ຕະຫຼອດ. ນີ້ໂສມໜ້າຂອງພີ່ນ້ອງເອີຍ DC 93G. ເອົາ ດຽວເຮົາມາເບິ່ງບົດບາດຂອງລຸ້ນນີ້ອີກຄັນໜຶ່ງ. ພໍດີເພິ່ນກຳລັງມາພໍດີພີ່ນ້ອງ ກຳລັງເອົານ້ຳມັນໃສ່ ກຳລັງເຕີມນ້ຳມັນ. ດຽວເຮົາມາເບິ່ງມັອກຂອງເພິ່ນກ່ອນພີ່ນ້ອງ. ກະສະໄຕລ໌ດຽວກັນເນາະ ເຮັດຕ່ຳໆ ແລ້ວກະ ແຕ່ວ່າໂຕນີ້ບໍ່ມີບັງຕົມວ່າ ບໍ່ມີບັງໂຄນ ເຮັດຕີນໂຄໂລນເລີຍ ເອົາແບບງ່າຍໆເລີຍ ປູໄມ້ອັດໃສ່ ຕໍ່ຄໍມັອກມາພ່ວງໃສ່ທ້າຍຂອງລົດໄຖ ທີ່ແນ່ໆ ສ່ວນຫຼາຍຈະເປັນລົດໄຖພ່ວງເນາະ ເອົາລົດໄຖມາເປັນພ່ວງເທຣເລີ M6040 ສຳລັບລົດໄຖຄັນສຳລັບແກ່ລົດກ່ຽວ. ດຽວຈັກໜ້ອຍເຮົາຈະໃຫ້ເບິ່ງລີລາການກ່ຽວຂອງເພິ່ນພີ່ນ້ອງ ສຳລັບ DC 93G ຢູ່ໃນຊ່ວງເດືອນຕຸລາຄືກັນ ປີ 2025. ເອົາບັນຍາກາດທົ່ງໄຮ່ທົ່ງນາມາໃຫ້ທຸກທ່ານໄດ້ຕິດຕາມຮັບຊົມອີກເທື່ອໜຶ່ງພີ່ນ້ອງເອີຍ ກັບລົດກ່ຽວ. ຈຸດນີ້ກໍຄືຂອບເຂດຄອງ 6 ເມືອງໄຊທານີ ກໍຂຶ້ນຢູ່ກັບບ້ານທ່າສົມມໍ ເມືອງໄຊທານີ ນະຄອນຫຼວງວຽງຈັນ. ທາງເຈົ້າຂອງເພິ່ນກຳລັງເອົານ້ຳມັນໃສ່. ດຽວເຮົາມາຕິດຕາມບົດບາດຂອງໄອ້ເຈົ້າ DC 93 ອີກເທື່ອໜຶ່ງພີ່ນ້ອງ ກັບບັນຍາກາດທົ່ງໄຮ່ທົ່ງນາ ກັບປາວີທີ່ແດນລາວຄືເກົ່າ. ຄລິບວິດີໂອນີ້ກຳລັງເດີນທາງມາ ດຽວເຮົາຕິດຕາມເບິ່ງນຳກັນເລີຍ. ເອົາ ເບິ່ງລີລາການກ່ຽວອີກເທື່ອໜຶ່ງພີ່ນ້ອງ ກັນໜີບໍ່ພົ້ນຄູໂບຕ້າອີກຄືເກົ່າພີ່ນ້ອງເອີຍ. ສຳລັບເຈົ້ານີ້ນະ ສ່ວນຫຼາຍກໍມີແຕ່ຄູໂບຕ້າພີ່ນ້ອງ ແຕ່ວ່າລຸ້ນນີ້ຈະເປັນລຸ້ນ 93G ຕິດອຸ້ມລຽບຮ້ອຍ. ລຸ້ນນີ້ນະ ເປັນພະເອກອີກຄືເກົ່າພີ່ນ້ອງ. ສຳລັບລຸ້ນນີ້ບໍ່ສົນໃຈໃຜ ແບບສິນລະປິນດ່ຽວເລີຍ ໄປຄົນດຽວ ບໍ່ຈຳເປັນຕ້ອງມີໂຊເຟີ ແອັດໄປນຳ. ເຮັດຈັ່ງໃດຫັ້ນ ເອົານ້ຳມັນຢອດຫວາ? ດຽວເຮົາໄປເບິ່ງກ່ອນວ່າເພິ່ນຢອດລັກສະນະໃດ. ໂອ້ ສຸດຍອດ ສຸດຍອດ. ມີການເຊັກນ້ຳມັນໄປພ້ອມ ນ້ຳມັນຢອດໄປນຳແຕ່ລະເທື່ອ. ສຳລັບໄອ້ບ່າວເປີ້ນອີກຄືເກົ່າ ລົດກ່ຽວຄັນນີ້ພີ່ນ້ອງເອີຍ ສວນນາກະຢູ່ປະມານ 3 ໄຮ່ວ່າຊັ້ນເດ້. ມີຢູ່ປະມານສ່ຳນີ້ ອີກທາງເທິງຫັ້ນບໍ່ແມ່ນວ່າຊັ້ນເດ້ ເຈົ້າຂອງຄົນລະເຈົ້າກັນ ທີ່ກ່ຽວກັບສະເພາະລຸ້ນນີ້. ໂອ້ຍ ຫົວສັ່ນຈີດີເລີຍພີ່ນ້ອງເອີຍ. ເດ້ ກຳລັງຈະຂຶ້ນໄປນຳ ເພາະວ່າມັນລົງຫົວສັ່ນໂພດ ກົ້ນຈົນເງີງເມື່ອກີ້ນີ້ ຈົນໄດ້ໂດດລົດລົງຄືນພີ່ນ້ອງເອີຍ. ໂດດລົດລົງກ່ອນ ໃຫ້ເພິ່ນລົງໄປກ່ອນ. ພໍດີລົງໄປຈຸດນັ້ນສະບັດຖືກໜ້າລົມ. ດຽວໃຫ້ເພິ່ນມາລົງແກ່ນີ້ ຄືຊິນິ້ມຢູ່ດອກແກ່ນີ້ນະ. ປ່ຽນທາງລົງກ່ອນ. ເມື່ອກີ້ລົງບໍ່ຖືກທາງມັນເວີຍ ໂອ້ຍ ຫົວສັກຈຶກບາດໜຶ່ງ. ເອົາ ໄປ ມັນພໍກະເທີນ ເຂົ້າໂຕຂຽວກໍຍັງມີຢູ່. ໂອ້ ນາເພິ່ນລົມຂະໜາດໃດ ຈຸດນີ້ກໍຍັງຫົວສັກ ຫົວທິ່ມເລີຍ. ດຽວເຮົາເບິ່ງເພິ່ນໄປຈັກຮອບໜຶ່ງສາກ່ອນ. ເລັ່ງໄປເຕັມສະປີດ. ໂອ້ ໄອ້ບ່າວເປີ້ນນີ້ກໍບໍ່ທຳມະດາເດ້ ປະສົບການກໍຫຼາຍປີເດ້ ສຳລັບກ່ຽວກັບລົດກ່ຽວນີ້ເນາະ. ແລ່ນເລາະລິມປ່າກ່ອນເລີຍ ສຳລັບຮອບແລກ. ລົດລຸ້ນນີ້ນີ້ ຮູ້ສຶກວ່າຈະໃຫຍ່ກວ່າ 70 ແມ່ນບໍ່ພີ່ນ້ອງ? ເຮົາເອງກໍບໍ່ແນ່ໃຈ ເພາະວ່າມັນເປັນ 93 ເດ້ 93 ນີ້ກໍຊິໃຫຍ່ກວ່າ 70 ຕົວະເນາະ ແມ່ນບໍ່? ບໍ່ແນ່ໃຈ ຄິດວ່າອາດຈະເປັນປະມານນັ້ນ. ປະເພດຄູໂບຕ້ານີ້ກໍ ໂອ້ ມັນກໍມີຫຼາຍລຸ້ນຄືກັນນີ້ເນາະ ຄິດວ່າແຕ່ມີແຕ່ລຸ້ນໃດລຸ້ນໜຶ່ງ ມີຫຼາຍລຸ້ນແທ້. ແຕ່ວ່າທີ່ແນ່ໆ ເຫັນຢູ່ລາວນີ້ສ່ວນຫຼາຍກໍມີແຕ່ 70 ແຕ່ວ່າມາເຈີຄັນນີ້ບັດ 93G ມີອຸ້ມຄືກັນ ແຕ່ບໍ່ແນ່ໃຈວ່າທາງ ແຕ່ວ່າໄອ້ໂຕກ່ຽວມັນນະ ທາງໜ້າກ່ຽວມັນຫັ້ນນະ ມັນຈະກວ້າງກວ່າໂຕ 70 ຫຼາຍບໍ່ ຍັງບໍ່ແນ່ໃຈ. ແຕ່ວ່າເຮົາຫຼຽວເບິ່ງດ້ວຍສາຍຕາເປົ່ານີ້ ມັນຈະກວ້າງກວ່າຢູ່ເດ້. ກະຊ່ວງນີ້ກະຊ່ວງເປີດລະດູຄືເກົ່າຄືກັນພີ່ນ້ອງ. ສຳລັບຊ່ວງເດືອນຕຸລານີ້ກະເປັນປະເພດເຂົ້າດໍພີ່ນ້ອງເອີຍ. ຈຸດນີ້ກໍເປັນເຂົ້າດໍ ເຂົ້າເປືອກແດງຄືກັນ ລາຄາກໍຄືກັນ ສຳລັບຢູ່ໃນເຂດນາທົ່ງຮາບນີ້ເນາະ ໄລ່ໜຶ່ງກໍ 500,000 ກີບພີ່ນ້ອງ. 500,000 ກີບຄືກັນ ຄັນເປັນເງິນໄທກໍປະມານ 730 ບາດ ປະມານນັ້ນ ຕໍ່ໜຶ່ງໄລ່. ໂອ້ ໃຄແຕ່ວ່າເຂົ້າຕັ້ງ ຮູ້ສຶກວ່າໃກ້ຈະດອຍແດ່ແລ້ວເດ້ນີ້. ປຶບ ຈຳຄັນນາ. ດຽວເຮົາມາເບິ່ງຈະວ່າເພິ່ນຊິເກັບມຸມພີ່ນ້ອງ. ສຳລັບອ້າຍບ່າວເພິ່ນນີ້ ເພິ່ນຊິເຮັດລັກສະນະໃດ ຖອຍຍາວໆໄປເລີຍ. ເບິ່ງກ່ອນ. ຮູ້ສຶກວ່າເຟືອງ ດຽວເຮົາຈະເບິ່ງເຟືອງອີກເທື່ອໜຶ່ງພີ່ນ້ອງ. ເຟືອງນີ້ຄືວ່າບໍ່ຢູ່ເກິ່ງກາງນີ້ແຫຼະ ລົດເພິ່ນນີ້ເນາະ. ສຳລັບເພິ່ນຖອຍຍາວໆໄປແລ້ວ ເພິ່ນກໍແລ່ນຕັດມຸມມາ ຕັດເຂົ້າກາງໄປ ລັດມຸມໄປອີກໜ້ອຍໜຶ່ງ. ໂອ້ ເຂົ້າຕັ້ງຈັ່ງຊີ້ນີ້ກໍຫວານຈຽບຄືກັນແຫຼະ ອ້າຍບ່າວເພິ່ນເອີຍ. ນາກໍມີແຕ່ຂີ້ຕົມພີ່ນ້ອງເອີຍ. ປີນີ້ຝົນດີຄັກວະ ນາຜູ້ໃດໄປກະເຈີແຕ່ນານ້ຳນາຕົມ ຊ່ວງເຂົ້າດໍນີ້ເນາະ. ແຕ່ວ່າຊ່ວງເຂົ້າຕີແທ້ຫັ້ນ ຄິດວ່າໜ້າຈະແຫ້ງຢູ່. ຫຼັງຈາກຖອຍຍາວໄປລັດມຸມມາ ແລ້ວກໍມາຕັ້ງລຳກິນໃໝ່ອີກ. ຍັງບໍ່ໝົດ ຕ້ອງໄດ້ຖອຍໂຍກອີກບາດໜຶ່ງ. ຍັງອີກໜ້ອຍໜຶ່ງຢູ່ເດ້ ເພື່ອໃຫ້ເປີດແກເນາະ ເປີດແກໃຫ້ມັນກວ້າງ ຈະໄດ້ອວຍລົດງ່າຍໆ. ຮຽບຮ້ອຍ ອອກໄປແລ້ວກໍໂຍກຖອຍຫຼັງ ໂຍກຖອຍຫຼັງ ຕັ້ງລຳມາ ເຮັດຈັ່ງໃດບາດນີ້ ກິນລິມເລີຍມັ້ງ. ກິນແຄມຄັນນານີ້ເລີຍ. ອ້າວ ມັນພໍກະເທີນ ບໍ່ວ່າຂຽວ ບໍ່ວ່າເຫຼືອງກະ ຂຽວ ຮ່ຳໄປຮຽບຮ້ອຍ. ໂອ້ ຂີ້ຕົມພີ່ນ້ອງ. ຢູ່ຈຸດນີ້ກໍຄອງ 6 ເນາະ ຂຶ້ນຢູ່ກັບບ້ານທ່າສົມມໍ. ສຳລັບຄອງ 6 ນີ້ ທ່າສົມມໍ ຫຼື ແກ້ງໄຄ້ ເຂດແດນຕິດກັນ ແຕ່ວ່າຄິດວ່າຈະເປັນດ້ານທ່າສົມມໍຫຼາຍກວ່າ. ຍາວໄປຮອບທີສອງ ດຽວເຮົາຈະສັງເກດເບິ່ງເຟືອງອອກພີ່ນ້ອງເອີຍ. ລົດຄັນນີ້ເຮົາສັງເກດເບິ່ງເຟືອງ ຄືວ່າອາດຈະບໍ່ຢູ່ເກິ່ງກາງນີ້ແຫຼະ. ເຟືອງອອກທາງທ້າຍນະ ອາດຈະຢູ່ທາງແຄມໆ ແຄມຕີດໜ້ອຍໜຶ່ງເນາະ ບໍ່ໄດ້ຢອງເກິ່ງກາງ. ກະບໍ່ແມ່ນຫຍັງດອກ ເພື່ອເວລາເຮົາຕ້ອງການເອົາລົດມາອັດເຟືອງນີ້ນະ ມັນຈະບໍ່ລະອຽດເນາະ ມັນຈະບໍ່ງາມ ເພາະວ່າບາງອັນເຮົາສັງເກດເບິ່ງເຟືອງນີ້ກໍຍັງຕົກລົງໃສ່ນ້ຳກໍມີ ຕົກລົງໃສ່ນ້ຳກໍມີຫັ້ນນະ ມັນຈະບໍ່ຢູ່ເກິ່ງກາງແທ້. ສຳລັບບ່ອນເຟືອງອອກຢູ່ທາງດ້ານຫຼັງຫັ້ນເນາະ ຊ່ວງທ້າຍຫັ້ນ ສະແດງວ່າ ຄັນວ່າຈະໃຫ້ມັນດີ ຕ້ອງມີການດັດໜ້ອຍໜຶ່ງ ແຕ່ວ່າລົດລາວອາດຈະເດີມໆ ບໍ່ໄດ້ແຕ່ງເນາະ. ດຽວເຮົາມາເບິ່ງອີກເທື່ອໜຶ່ງພີ່ນ້ອງ. ມາສັງເກດເບິ່ງເຟືອງອອກທາງດ້ານທ້າຍ ເພາະວ່າສະໄໝຊຸມື້ນີ້ຄົນສ່ວນຫຼາຍເຂົາຢາກເກັບເຟືອງແລ້ວເດ້ພີ່ນ້ອງເອີຍ. ເກັບເຟືອງແບບວ່າມັນມີລົດມາອັດແດ່ຫັ້ນນະ. ສະໄໝຊຸມື້ນີ້ເພິ່ນມີລົດບໍລິການທີ່ວ່າຮັບຈ້າງອັດເຟືອງ. ຫຼາຍຄົນກະພໍຫຼັງຈາກກ່ຽວແລ້ວກະເຟືອງແຫ້ງແລ້ວກະເອົາລົດມາອັດໄປຊີ້ເນາະ. ລົດຄູໂບຕ້າເຄື່ອງອັດໂດຍສະເພາະຫັ້ນເດ້. ເຮົາມາສັງເກດເຫັນວ່າເຟືອງມັນຈະບໍ່ຢູ່ເກິ່ງກາງ ມັນຈະອອກໄປທາງຂ້າງໆຫາຕີນໜ້ອຍໜຶ່ງນີ້ແຫຼະ. ກະຍັງມີແຕ່ຄູໂບຕ້າຄືເກົ່າແຫຼະພີ່ນ້ອງ ຢູ່ເຂດນີ້ກະໄດ້ ກະດີຈັ່ງໜຶ່ງເດ້ ເພາະວ່າສຳລັບຄູໂບຕ້າລຸ້ນນີ້ມັນກະທັດລັດ ແລ້ວກະນາເຮົາຢູ່ລາວສ່ວນຫຼາຍຈະເປັນນາໄຮ່ນ້ອຍພີ່ນ້ອງເອີຍ ຈະເໝາະສົມກັນຢູ່ດອກ ລະຫວ່າງລົດກັບອັນນາຫັ້ນນະ. ຄັນໄປທາງເຂດນອກແຮງແຕ່ຫັ້ນ ມີແຕ່ສ່ຳຕາກ້ານີ້ກໍວ່າໄດ້ແຫຼະ. ໃຄແຕ່ວ່າເປັນລຸ້ນຄູໂບຕ້າເນາະ ຄູໂບຕ້າມັນຈະຄັນບໍ່ໃຫຍ່ຫຼາຍ. ແຕ່ວ່າລຸ້ນນີ້ບັດລຸ້ນ 93 ຄິດວ່າໜ້າຈະໃຫຍ່ກວ່າ 70 ໜ້ອຍໜຶ່ງ. ໂອ້ ເສຍດາຍເຟືອງເນາະ ກະລົງຖືກຢູ່ເກິ່ງກາງຢູ່ ແຕ່ວ່າຫາກບໍ່ຢາກຈ່ອງກາງດີພໍປານໃດ ແຕ່ວ່າກໍຍັງພໍໃຊ້ໄດ້ຢູ່ ຍັງພໍເຫຼືອໄວ້ອັດໃຫ້ງົວຢູ່ຫັ້ນນະ. ສຳລັບຜູ້ມັກເຟືອງໄວ້ໃຫ້ງົວດອກຫວາ. ເອົາ ນາ 3 ໄຮ່ຈຸດນີ້ນີ້ ຊິໄດ້ປະມານຈັກກະສອບ ດຽວຕິດຕາມເບິ່ງຊ່ວງທ້າຍອີກເທື່ອໜຶ່ງ ຊ່ວງເວລາເພິ່ນກ່ຽວແລ້ວກ່ອນ ລອງເບິ່ງດູວ່າ ລະຫວ່າງນາ 3 ໄຮ່ນີ້ ເພິ່ນຈະໃສ່ອຸ້ມເຕັມໝົດບໍ່ຫັ້ນນະ ນາ 3 ໄຮ່ ສຳລັບນີ້ມັນຊິເຕັມອຸ້ມບໍ່ເນາະ. ດຽວຈັ່ງເບິ່ງຊ່ວງທ້າຍອີກເທື່ອໜຶ່ງພີ່ນ້ອງເອີຍ ມາພິສູດກັນວ່ານາເພິ່ນນີ້ຈະໄດ້ເຕັມອຸ້ມບໍ່. ໂອ້ ຜັກກະແຍງຫຼາຍເວີຍ ຖືກກິ່ນຜັກກະແຍງກຸບເລີຍ ສະແດງວ່າຜັກກະແຍງຫຼາຍນາໄຮ່ນີ້ນະ. ໂອ້ ແມ່ນແທ້ເດ້ ຜັກກະແຍງເຕັມເລີຍ ຂຽວໆ ແມ່ນເບິດຫັ້ນນະ. ເຮີ້ຍ ເຂົ້າເຕັມຫວາ. ໂອ້ ສະແດງວ່າເຂົ້າເຕັມອຸ້ມແລ້ວພີ່ນ້ອງເອີຍ ສັນຍານດັງຕິດໆແລ້ວ. ໂອ້ ນາເກືອບ 3 ໄຮ່ ໄດ້ເຕັມອຸ້ມ ບໍ່ແລ້ວຊ້ຳ ເຕັມອຸ້ມກ່ອນ. ສະແດງວ່າຕ້ອງໄດ້ໄປເອົາລົງຊະກ່ອນ ເພາະວ່າຄັນສັນຍານເຕືອນແລ້ວນີ້ ກ່ຽວຕໍ່ບໍ່ໄດ້ ເພາະວ່າມັນກະເທີນຍັງຫຼາຍເຕີບ. ເດ້ ເຕັມປໍລໍເລີຍ. ເຈົ້າຂອງນາເພິ່ນກໍເອົາລົດມາຖ້າ ກຽມເປົາໄວ້ໂຕ່ງ. ໂອ້ ມີຜູ້ດຽວຫວາຫັ້ນ. ບໍ່ມີຜູ້ມາຊ່ວຍລາວເນາະ. ເຈົ້າຂອງນາກໍຜູ້ດຽວ ເຈົ້າຂອງລົດນີ້ກໍຜູ້ດຽວ. ເຮັດຈັ່ງໃດລະບາດເທື່ອນີ້ ຊິບໍ່ໄດ້ໃຫ້ເຮົາບໍ່ເປັນຜູ້ຊ່ວຍເພິ່ນບາດນີ້. ຖອຍ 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 ຈັງຫວະເພິ່ນຈະຕັ້ງລຳຖອຍ ເພື່ອເອົາມາຊິດໆໃສ່ກັບໄອ້ໂຕໃກ້ໆກັບເພິ່ນນີ້. ປືດ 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 ມາແລ້ວ. ປານລົດເຄນວະ ຍົກຈຶກເລີຍ 4 ແມັດນີ້ເນາະ ປະມານ 4 ແມັດ 4 ແມັດປາຍບໍ່ຈັກ. ທໍ່ສົ່ງເພິ່ນ ສະແດງວ່າມີແຕ່ຜູ້ດຽວແທ້ໆ ສຳລັບຜູ້ໂຕ່ງເຂົ້ານີ້ເນາະ. ຕົວນີ້ເປັນຕົວສາຍພານມໍເຕີໄດ. ມີຊ່ອງທີ່ວ່າເບິ່ງເຂົ້າຫຼາຍເຂົ້າໜ້ອຍໄດ້ຄືກັນ ສຳລັບອຸ້ມລຸ້ນນີ້. ບໍ່ມີຜູ້ຊ່ວຍຊ້ຳແມ່ນບໍ່? ມາຜູ້ດຽວມີຜູ້ຊ່ວຍຊ້ຳ. ເອົາ ຄ່ອຍເຮັດເອົາກໍໄດ້ ດຽວມັນກະເທີນເດ້ ບໍ່ຫຼາຍປານໃດຕິບໍ? ນາລາວວ່າບໍ່ຮອດ 3 ໄຮ່ວ່າຊັ້ນເດ້. ເພິ່ນວ່ານາ 2 ໄຮ່ກໍສ້າງງານ ອີກງານໜຶ່ງຈະຮອດ 3 2 ໄຮ່ກໍຍັງຢູ່ໜ້ອຍໜຶ່ງຫັ້ນແຫຼະວ່າຊັ້ນເດ້. ປະມານສ່ຳຕາກ້າໜຶ່ງນີ້ແຫຼະ ຈັ່ງຊິຮອດ 3 ໄຮ່. DC93 ລຸ້ນນີ້ກໍຍັງມີຢູ່ເດ້ພີ່ນ້ອງເອີຍ ຢູ່ ສປປ ລາວ ເພິ່ນກໍຍັງໃຊ້ຢູ່ ແຕ່ວ່າກໍປາກົດວ່າຈະເຫັນມີແຕ່ຄັນດຽວນີ້ແຫຼະ ສຳລັບລຸ້ນ 93 ນີ້ເນາະ ສ່ວນຫຼາຍກໍເຫັນແຕ່ 70. ຕາມທີ່ເຮົາເຄີຍຮູ້ມາກັບລົດ 70 ເນາະ ເພິ່ນວ່າຄັນເຕັມອຸ້ມແລ້ວຈະໄດ້ 13 ກະສອບ 17 ກະສອບເພິ່ນວ່າ ເຕັມອຸ້ມແລ້ວໄດ້ 17 ກະສອບ ແຕ່ວ່າສຳລັບລົດ DC93 ນີ້ເຕັມອຸ້ມແລ້ວຈະໄດ້ຈັກກີ່ກະສອບກໍຍັງບໍ່ແນ່ໃຈ. ດຽວໄປລອງຖາມໄອ້ໂຊເຟີເພິ່ນກ່ອນ ເພິ່ນຊິຮູ້ບໍ່ນໍນີ້ເນາະ ໂຊເຟີນີ້ເນາະ. ເພິ່ນ ເຕັມອຸ້ມນີ້ໄດ້ຈັກກະສອບ ຮູ້ບໍ່? ຮະ? 19 ໜຶ່ງຫວາ ມັດປາກແບບນີ້ນະ. ເພິ່ນວ່າ 19 ວ່າຊັ້ນເດ ສຳລັບເຕັມອຸ້ມ ກໍຊິແມ່ນຄວາມລາວແຫຼະພີ່ນ້ອງເອີຍ ເພາະວ່າລົດ 70 ນັ້ນໄດ້ 17 ກະສອບເນາະ ແຕ່ວ່າໂຕນີ້ເພິ່ນວ່າໄດ້ 19 ກະສອບ ສຳລັບລົດ 93 ນີ້ ກໍມັນອາດຈະລື່ນກັນຢູ່ໜ້ອຍໜຶ່ງຫັ້ນລະຫວາ ສຳລັບອຸ້ມຂອງເພິ່ນ. ຄິດວ່າແຕ່ລາວຈະມາຊ່ວຍອັນເຈົ້າຂອງເຂົ້າ ບໍ່ແມ່ນ ເພິ່ນມາຕິດຕໍ່ງານວ່າຊັ້ນເດ້. ນາເພິ່ນມີຢູ່ໄລ່ໜຶ່ງ ຢາກໃຫ້ໄປກ່ຽວ ຢູ່ໃກ້ໆກັນນີ້ແຫຼະວ່າຊັ້ນ ຢູ່ຕົງຂ້າມກັນ. ພໍ່ລຸງນີ້ລາວມາຕິດຕໍ່ໃຫ້ໄປກ່ຽວໃຫ້ເພິ່ນ ກໍຈະໄດ້ກ່ຽວຕໍ່ເລີຍຫັ້ນລະຫວາ ຢູ່ໃກ້ໆກັນນີ້ເນາະ ຖືວ່າບໍ່ໄດ້ແລ່ນໄປໄກ. ກໍຈະມີປະມານນີ້ແຫຼະພີ່ນ້ອງເອີຍ ຄລິບວິດີໂອນີ້ເຮົາກໍຊິຈົບຊະເລີຍແຫຼະ ເພາະວ່າຍັງອີກໜ້ອຍດຽວກໍຈະສຳເລັດໄຮ່ນີ້ແລ້ວເນາະ. ເຮົາກໍຮູ້ແລ້ວວ່າອຸ້ມຂອງລົດ 93 ນີ້ໄດ້ 19 ກະສອບ 19 ກະສອບມັດປາກແບບທີ່ວ່າລາວກຳລັງຫາຍຢູ່ຫັ້ນແຫຼະ ຈະເລື່ອນຢູ່ 70 ສອງເປົາ ສອງກະສອບ. ສຳລັບຄລິບວິດີໂອນີ້ກໍເອົາບັນຍາກາດທົ່ງໄຮ່ທົ່ງນາ ກັບລົດຫຼາຍລຸ້ນຫຼາຍສະໄຕມາໃຫ້ທຸກທ່ານໄດ້ຕິດຕາມຮັບຊົມ. ລຸ້ນນີ້ກໍເປັນ 93G ກັບຄູໂບຕ້າຄືເກົ່າ ສຳລັບລົດກ່ຽວປີ 2025 ກໍຂໍຂອບໃຈທຸກທ່ານທີ່ການຮັບຊົມດ້ວຍດີຕະຫຼອດມາ ເປັນກຳລັງແຮງໃຈຈະໄດ້ເຮັດຄລິບດີໆຕໍ່ໄປ. ສຳລັບຄລິບນີ້ກໍມີແຕ່ພຽງສ່ຳນີ້ເນາະ ເອົາໄວ້ເຈີກັນໃນຄລິບຕໍ່ໄປ. ຂອບໃຈ ສະບາຍດີ.